ໃນວັນທີ 25 ສິງຫາ 2026 ນີ້ ຢູ່ທີ່ສະໂມສອນຫ້ອງວ່າການກະຊວງປ້ອງກັນປະເທດ ໄດ້ຈັດກອງປະຊຸມພົບປະໂອ້ລົມ ຄະນະນາຍທະຫານກອງທັບປະຊາຊົນລາວ ກ່ອນເດີນທາງໄປເປັນປະທານຮ່ວມກັບກອງທັບຣັດເຊຍ ໃນການຈັດຝຶກຊ້ອມພາກສະໜາມຫຼາຍຝ່າຍ ຂອງໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳ ໃນຂອບກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 3 ຫາ 14 ກັນຍາ 2026 ທີ່ເມືອງນິຊນີໂນຟໂກລອດ ສະຫະພັນຣັດເຊຍ ໂດຍການເປັນປະທານ ແລະ ໂອ້ລົມຂອງສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະຮັບຜິດຊອບ, ນັກຝຶກອົບຮົມ ພ້ອມດ້ວຍພະນັກງານນາຍທະຫານທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ເຟືອງໄຊ ມີລາກົງ ຮອງຫົວໜ້າກົມພົວພັນຕ່າງປະເທດ, ຫົວໜ້າໜ່ວຍງານວິຊາການ, ເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລາຍງານໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານການເປັນປະທານຮ່ວມກັບກອງທັບຣັດເຊຍ ໃນໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳ ໃນຂອບຮອບວຽນ 2024 ຫາ 2027 ແລະ ການກະກຽມຄວາມພ້ອມດ້ານຕ່າງໆ ໃນການເດີນທາງໄປເປັນປະທານຮ່ວມການຝຶກຊ້ອມພາກສະໜາມຫຼາຍຝ່າຍໃນຄັ້ງນີ້. ໂອກາດນີ້ ສະຫາຍພົນຕີ ກົງທອງ ສຸຂະວົງ ໄດ້ໃຫ້ກຽດໂອ້ລົມ ແລະ ທິດຊີ້ນຳໃຫ້ຄະນະນາຍທະຫານທີ່ຈະເດີນທາງ ເອົາໃຈໃສ່ປະຕິບັດໜ້າທີ່ໃນຖານະປະທານຮ່ວມ, ຕ້ອງມີແບບແຜນ, ມີຄວາມຮັບຜິດຊອບສູງ, ເສີມສ້າງບົດບາດໃນການເປັນຕົວແທນຂອງກອງທັບປະຊາຊົນລາວ ໃນເວທີສາກົນ ແລະ ປະຕິບັດລະບຽບວິໄນ, ເຄົາລົບກົດໝາຍ, ຮີດຄອງປະເພນີຂອງປະເທດເຈົ້າພາບ ສະຫະພັນຣັດເຊຍ, ພ້ອມທັງປະສານງານກັບບັນດາປະເທດສະມາຊິກອາຊຽນບວກຢ່າງແໜ້ນແຟ້ນ, ເອົາໃຈໃສ່ຄົ້ນຄວ້າແລກປ່ຽນບົດຮຽນທາງດ້ານວິຊາການ, ເຕັກໂນໂລຊີ, ຍຸດໂທປະກອນທີ່ທັນສະໄໝໃນການເກັບກູ້ລະເບີດ ເພື່ອນຳມາປັບໃຊ້ ແລະ ພັດທະນາຂີດຄວາມສາມາດຂອງກອງທັບປະຊາຊົນລາວໃນຕໍ່ໜ້າ. ສືບຕໍ່ຮັກສາຄວາມສາມັກຄີພາຍໃນ ແລະ ຄວາມສາມັກຄີກັບປະເທດເພື່ອນມິດ, ເອົາໃຈໃສ່ຮັກສາຄວາມປອດໄພທັງຄົນ ແລະ ຍຸດໂທປະກອນ ຕະຫຼອດໄລຍະການເຄື່ອນໄຫວໃນການປະຕິບັດໜ້າທີ່ ເພື່ອໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້.